ເຮລໂລ ສະບາຍດີ ສະຫວັດດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. This operation for offering deceased ancestor on ບຸນເຂົ້າປະດັບດິນ day. ເຂົ້າປະດັບດິນ mean operation placed on the ground, offering before by around 3 a.m. in dark morning on 14 waning moon day of 9 Lao lunar month. In 2024, this day on Monday, 2nd September. This Lao ethnicity tradition, Lao ethnicity culture, both side of Mekong River, both Lao ethnicity in Lao country and Thailand country, as well as Lao ethnicity everywhere in the world. ນີ້ແມ່ນເຄື່ອງໄຫວ້ທີ່ຂ້ອຍໄດ້ແຕ່ງໄວ້ ເພື່ອກຽມໄຫວ້ບັນພະຊົນທີ່ລ່ວງລັບໄປແລ້ວ ເນື່ອງໃນມື້ບຸນເຂົ້າປະດັບດິນ ໂດຍຕ້ອງໄຫວ້ກ່ອນຟ້າແຈ້ງ. ທັງນີ້ບຸນເຂົ້າປະດັບດິນກົງກັບແຮມ 14 ຄ່ຳ ເດືອນ 9 ຂອງທຸກປີ, ເຊິ່ງໃນປີ 2024 ນີ້ ມື້ດັ່ງກ່າວກົງກັບວັນຈັນທີ 2 ເດືອນກັນຍາ. ເຮົາມາຮູ້ຈັກກັບຄຳວ່າບຸນກັນເນາະ. ການສະກົດດ້ວຍອັກສອນລາວໃນທີ່ນີ້ ຂ້ອຍສະກົດຢູ່ສາມລະບົບນະ. ຄຳວ່າບຸນສະກົດຢູ່ສາມລະບົບ ໄດ້ແກ່ລະບົບທຳອິດ ຄືລະບົບພຸດທະບັນດິດສະພາຈັນທະບູລີ ເຊິ່ງເປັນລະບົບທີ່ສະກົດຕາມເຄົ້າພາສາບາລີສັນສະກິດ. ຢ່າງໃດກໍຕາມ, ໃນການພິມລົງໃນສື່ອອນລາຍ ຈຳເປັນຕ້ອງທຽບກັບອັກສອນໄທບາງຕົວ, ເພາະວ່າໃນສື່ອອນລາຍຍັງບໍ່ມີ ຫຼື ຍັງບໍ່ຮອງຮັບອັກສອນລາວຕົວດັ່ງກ່າວ. ແຕ່ຖ້າໃນອະນາຄົດມີການພັດທະນາຂຶ້ນ, ກໍເປັນເລື່ອງທີ່ດີຕໍ່ການອະນຸລັກດ້ານຕົວອັກສອນລາວເນາະ. ລະບົບທີສອງ ຄືລະບົບສະກົດແບບເຄິ່ງເຄົ້າ ແລະ ລະບົບທີສາມ ຄືລະບົບທີ່ສະກົດຕາມສຽງອ່ານ. ບຸນເຂົ້າປະດັບດິນກໍເປັນຮີດຄອງປະເພນີຂອງຊາດພັນລາວທີ່ສືບທອດຕໍ່ກັນມາເປັນເວລາດົນນານແລ້ວ.